ໄດ້ ສັງເກດເບິ່ງ ສຸດຍອດເລີຍນະ ໃຫ້ 100,000 ເລີຍ ໄປກັບ ບໍ່ໄດ້ມາມື້ນີ້ນີ້ ໂອກາດຊິໄດ້ມາອີກບໍ່ມີເລີຍໄດ໋. ມາເຫັນຍັດລາວໄຫ້ພໍດີເນາະນີ້ນະ. ຕອນແຈ້ງ ນ້ອງດາວກໍບໍ່ຢູ່ ໄປຫາກິນຢູ່ທຸກຄົນເດ້ ຕິດຕາມຫາ ຍັງແຕ່ແມ່ລາວ ເພິ່ນຫຼາຍໆເດີ ທີ່ມາອັນ ເອົາອັນ. ເຮັດ ໂອ້ຍ ໄປໄດ້ບໍ່ເອີຍ ໄປຊ່າງມັນນຳສັດມາແລ້ວນີ້ນະ ຮະ ໄດ້ບໍ່? ໄປຊ່າງຜູ້ສາວ ຮະ ບໍ່ ມາເອົາໄປຊ່າງນັ້ນນະ. ໂອ້ ທາງນີ້ພີ່ນ້ອງເອີຍ ແຖວນີ້ນະ ນ້ຳຖ້ວມໝົດທຸກຄົນ ໝຸ່ນໝົດນີ້ນະ ເລິກແທ້ເຮົານະ ມີແຕ່ເຮົາສອງຄົນນີ້ນະມານະ ບໍ່ມີຮອດລົດເລີຍທຸກຄົນ ສຸດທີ່ລຳບາກ. ຊິເປັນແນວໃດມື້ນີ້ ລຸຍກັນໄປ ຄົນເອີຍ. ຮະ ເມື່ອຍຫຼາຍທຸກຄົນເນາະ ກາບທັກທາຍສະບາຍດີ FC ທຸກຄົນນະ. ມື້ນີ້ກະບ່າວວົງຄົນໄທບ້ານກະຊິເດີນທາງກັບທີມງານບ່າວດວງບ້ານນາ ຊິຂ້າມແມ່ນ້ຳເຊນ້ອຍໄປຫາເຂົານ້ອງດາວນ້ອງດອນ ເນື່ອງຈາກວ່າບໍ່ໄດ້ມາຫາດົນເຕີບແລ້ວທຸກຄົນເດ້. ເຮັດໃຫ້ສະພາບຫົນທາງກໍຫຍຸ້ງຍາກ ຝົນກໍຕົກແດ່ ບໍ່ໄດ້ອັບເດດໃຫ້ພີ່ນ້ອງຟັງເບິ່ງເລີຍນະ. ຂາກັບຂາມາກໍລົດໄຖກໍຕົກໂຮຍທຸກຄົນເອີຍ. ຫາມກໍຕຶແຕະເນາະ ຝົນຕົກແຮງກໍເລີຍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງ. ຄືເຫັນສະພາບເສັ້ນທາງມື້ນີ້ກໍໄດ້ໃນຄວາມໄດ້ກິນ ແລ້ວກໍໄດ້ເຂົ້າຕົ້ມຂະໜົມ ແລ້ວກໍໄດ້ລົດອາເລັກນະທຸກຄົນນະ. FC ພີ່ນ້ອງຝັ່ງໄທເນາະ ເພິ່ນກໍບໍ່ໄດ້ນຳໄປສົ່ງຊື່ເນາະ ຝາກມາເງິນມາຈຳນວນໜຶ່ງທຸກຄົນ ແລ້ວກໍນ້ຳດື່ມແດ່. ເຮົາກໍຢາກຖືຫຼາຍກວ່ານີ້ເດີ ຖືບໍ່ໄດ້ທຸກຄົນ ຊິເອົາເງິນໄປມອບໃຫ້ນ້ອງດາວນ້ອງດອນເລີຍນະເນາະ. ກະຊິຂ້າມເຊໄດ້ຫຼືບໍ່ ເພາະວ່າມື້ນີ້ຫັ້ນ ສະພານແຕ່ເກົ່ານະ ມັນໃຊ້ງານບໍ່ໄດ້ແລ້ວເນາະ ຈັກຊິເຮັດຈັ່ງໃດ ດຽວໄປພົວພັນກ່ອນທຸກຄົນເດີ. ມາຮອດແລ້ວເນາະ ແລ້ວກໍມີຊີ້ນທຸກຄົນເດີ ມື້ນີ້ມີຊີ້ນໄດ໋ ເທົ່າໃດ ດຽວເຮົາໄປເບິ່ງນຳກັນທຸກຄົນເນາະ. ໄປກັນເລີຍທຸກຄົນ ທັງລຸ້ນອັນມີຣີໂມດກັບບໍ່ມີ ສອງລຸ້ນເລີຍ ຈົກສອງລຸ້ນ 300,000 ປາຍທຸກຄົນ ລາຄາມັນນະ. ແລ້ວກໍນ້ຳດື່ມນະ ຂະໜົມນົມເນີຍນະ ນ້ຳດື່ມ ນ້ຳດື່ມໃຫ້ອີ່ພໍ່ລາວນະທຸກຄົນເອີຍ ລາວກິນນ້ຳຫົວເສີເນາະ ຄືຊິໝົດແລ້ວແຫຼະ. ແລ້ວກໍຊີ້ນເດ້ ພີ່ນ້ອງທາງຝັ່ງໄທທຸກຄົນເດີ FC ນັ້ນແຫຼະ ລາວຝາກເງິນມາແລ້ວກໍຊື້ເຮົາກໍໄດ້ທຸກຄົນ. ດຽວເຮົາໄປຕິດຕາມຊົມນຳກັນ ຊິຂ້າມໄດ້ຫຼືບໍ່ມື້ນີ້ ລຸ້ນນຳກັນທຸກຄົນເອີຍ. ທຸກຄົນເນາະ ເຮົາກໍບໍ່ໄດ້ອັບເດດເສັ້ນທາງ ເນື່ອງຈາກວ່າລຳບາກຫຼາຍມື້ນີ້ ລົ້ມລຸກຄຸກຄານ. ທີ່ຜ່ານມາກໍລຳບາກບໍ່ລຳບາກ ແຕ່ບໍ່ສ່ຳມື້ນີ້ເນາະ. ມື້ກ່ອນນັ້ນກໍຫວາດສຽວເກືອບເອົາຊີວິດມາຖິ້ມຢູ່ນີ້ທຸກຄົນເອີຍເນາະ. ແຕ່ວ່າມື້ນີ້ນີ້ຝາກຝັງນຳບັນດາພີ່ນ້ອງນີ້ແຫຼະ ໄປທຸກຄົນເອີຍ. ໄດ້ ຊິຂ້າມໄດ້ຫຼືບໍ່ນ້ອງເອີຍ? ໂອ້ ມີແຕ່ພອດນ້ຳຖ້ວມໝົດແຖວນີ້ນະ. ປາເຕີ ນ້ຳຈັກຊິຂຶ້ນຊ່ຳໃດຕອນຫາກ່ອນນະທຸກຄົນ ເຮົາກໍບໍ່ໄດ້ມາດົນເຕີບແລ້ວນະ. ເປັນທິດສອງທິດແລ້ວທີ່ເຮົາບໍ່ໄດ້ມານີ້ທຸກຄົນເອີຍ. ອັດບໍ່ນີ້ນະ ອັດບໍ່? ໂຫ ນີ້ອັດບໍ່? ເຈົ້າຊິຂ້າມໄປພຸ້ນບໍ່ນີ້ນະ? ຮະ? ໂອ້ ໃຄແດ່ມີຜູ້ມາເອົາເນາະ. ໄດ້ບໍ່ ສາມຄົນນະ ໄດ້ບໍ່? ໄດ້ແລ້ວຫວາ? ຄືຊິໄດ້ຢູ່ ເບິ່ງເຮີເຍີຢູ່. ໂອ້ ສ່ຽງຂະໜາດເນາະ. ໄດ້ຢູ່ດອກ ໄດ້ຢູ່ດອກ. ໄມ້ພາຍດຽວນະເຮີ້ຍ. ເອົາແລ້ວ ແລ້ວຢ່າພາດເດ້ ລົງກ່ອນເດ້ ດຽວໆ ພີ່ຊ່າງຍືນງາງໆຢູ່ນີ້ ຈັບດີໆ. ແລ້ວ ພາດລົງກ່ອນນີ້ ມາລຳແລ້ວນີ້ນະ. ເປັນຕາຢ້ານເນາະ ຂີ່ເຮືອນ້ອຍ. ຫວາດສຽວຂະໜາດຕາຍໂລດກູ. ເອົາເລີຍ ເລີຍ ເລີຍ. ບໍ່ ເຮີມັນບໍ່ແບນຈັ່ງນີ້ນະ ມັນຈະກົມໂພດ. ເຮີກົມເລີຍນະ ເຮີຫຼາຍລຳນີ້ເນາະ. ດຽວເດີ ດຽວ ຂີ່ມາເອງເລີຍວ່າເຈົ້ານະ. ໂອ້ ເອົາ ອອກໄດ້ບໍ່? ໄດ້ຢູ່. ຕີງ ຈະຕີງວ່າ ຢ່າຫາ ເພິ່ງພາໃສ່ລາວແລ້ວທຸກຄົນມື້ນີ້ນະ. ຂ້າມເມືອກໍຫາໄດ້ເຮີ້ຍ ມາໄດ້ນີ້ໄດ໋. ໂອ້ ໄມ້ພາຍນີ້ຊ່າງວ່ານັ້ນແທ້ນີ້ນະ. ທຸກຄົນເອີຍ ເຮົາກໍບໍ່ໄດ້ອັບເດດເສັ້ນທາງ ເພາະວ່າຍາກ ເຮົາລັດມານະ ມາທາງເກົ່ານີ້ບໍ່ໄດ້ ທາງເກົ່າທາງເດີມນະເນາະ. ຜ່ານຊາຍໂຂງທາງເມືອງໄຊບົວທອງນີ້ ມັນກໍໜ້າຊິຄ່ຳກ່ອນ. ເຮັດໄດ້ ລົງຮອດກາງນ້ຳເນາະ ທາງລອຍນ້ຳ. ທາງຊາວບ້ານເຂົາພານັ້ນ ເຂົາຕຶກຈະລຸງຫາຢູ່ຫາກິນຢູ່ທຸກຄົນເລີຍເນາະ. ໄມ້ພາຍຄືວ່ານ້ອຍໆ ໄມ້ພາຍນະ. ເຮັດບັດນີ້ ຂີ່ເຮືອນ້ອຍທຸກຄົນເອີຍ ຈັກມັນລະເປັນແນວເລີແຫຼະ. ເອົາ ທາງນັ້ນກຳລັງຈະຂ້າມນະທຸກຄົນນະ. ທາງນັ້ນຈະຂ້າມມາ ຍັງຈະຂ້າມມາ ກຳລັງໄປ. ບັກນະ ເຂົາເປັນແນວເລີ ເຊີກເຂົາຍ້າຍລົງເຕີບໍ່? ເຊີກນ້ຳຖ້ວມ. ໂອ້ ເຊີກນ້ຳຖ້ວມ ໄມ່ໄດ້ເອົາຂຶ້ນ. ຢ້ານໄປສັງຂີ່ເຮີນີ້ ເຄີຍຂີ່ຢູ່. ບໍ່ຢ້ານກໍຈະເປັນແຫຼະ ມັນມີທາງແກ້ເລີຍເດ້. ເອົາແຕ່ມີເຄີຍຂີ່ແຕ່ຢ້ານ. ນີ້ແຫຼະທຸກຄົນ ບັນຍາກາດເນາະ ຕ້ອງໄດ້ຂ້າມແມ່ນ້ຳ ຖືວ່າອຸປະສັກ ເພື່ອຊິໄປຮອດບ້ານຊ້າງເຜືອກນີ້ພີ່ນ້ອງ. ສອງສາວງາມນີ້ເນາະ ລຳບາກຂະໜາດທຸກຄົນເດີ. ຍາກຂະໜາດທຸກຄົນເລີຍເນາະ ເພື່ອຈະມາໄດ້ ສັງເກດເບິ່ງ ສຸດຍອດເລີຍນະ. ຂີ່ເຮີທຸກຄົນເອີຍ ມາກະຮ້ອງໂວຍວາຍເບິດແຖວນີ້ນະ ຂັບເບິດທຸກຄົນ ເພື່ອຈະໄດ້ມານີ້. ຫາຊາວບ້ານເຂົາເຈົ້າ ເພາະວ່າເອີ້ນຂ້ອຍມັນໄມ່ໄດ້ຍິນນະ ເຮົາມັນມັກສຽງດັງເດ້. ພໍດີເລີຍທຸກຄົນເອີຍ. ເອົາ ຮອດເປັນທີ່ຮຽບຮ້ອຍ. ໂອ້ ນ້ຳຖ້ວມໝົດເລີຍ ແຖວເຮືອນເຂົາບໍ່ໄດ້ຖ້ວມເລີຍເນາະ. ຖ້ວມບໍ່ ງວດນີ້ໄດ໋? ອໍ ເທີ ໄປ ດຽວກ່ອນ ຂຶ້ນກ່ອນ ຍັງວ່າເລື່ອງລາຄາ ບໍ່ໄດ້ເວົ້າເຖິງລາຄາເລີຍທຸກຄົນເອີຍ. ຂຶ້ນມາຮອດກ່ອນ. ເອົາ ວ່າເຖິງໄປກັບເລີຍໄດ໋ນີ້ໄດ໋ ຈ້າງຖ້າໄປກັບເລີຍໄດ໋. ເທົ່າໃດແຫຼະ? ເອົາເທົ່າໃດນີ້? ເຈົ້າຄື ຮະ? ເຈົ້າ ຮະ? ເຂົາຢູ່ແຕ່ເຮືອນ. ຮະ? ບໍ່ແມ່ນໃຫ້ເຈົ້ານີ້ ເອີ້ນວອກໆຢູ່ ຜະລຶກແລ້ວນີ້ນະ ຍະອີ່ຫຼີມາຫາເຈົ້ານະ. ປໍເຕີ ເບິ່ງແມ່ ເລິກອີ່ຫຼີ. ໂອ້ ຂອບໃຈຫຼາຍ. ບໍ່ ເຮືອໃຜເງິນນະ? ເຮືອລາວນີ້ນະ. ເຮືອລາວນີ້ບໍ່? ເນາະ ບໍ່ຢ່າງດີ ໄມ່ ມັນໄປ ວ່າຕົກແລ້ວມາ ນະ ຝົນຕົກໝົດມື້ເລີຍມື້ນີ້ ຕົກໝົດມື້. ໂອ້ ສະບາຍດີຄືເກົ່າ ສະບາຍດີຄືເກົ່າ. ຢ່າວ່າມີສະບາຍດີ ມີສະບາຍໄປເລີຍ. ຕ້ອງໄດ້ຜູກໄວ້ຄະແນນເນາະ. ໄປກັບເດີນີ້ເດີ ໃຫ້ 100,000 ເລີຍ ໄປກັບ. ໄດ້ໆ ບັດຊິກັບ ຄ່ຳຈັກໜ່ອຍ ວິດເຈົ້າຄືເກົ່າແຫຼະ. ຂອບໃຈ ຂອບໃຈ. ຈຳໄວ້ເລີຍ ຈຳໄວ້ເລີຍໄດ໋ ບໍ່ໄດ້ໄດ໋ ມັນໄປບໍ່ໄດ້ແຫຼະ. ບໍ່ ມັນເປັນຫຍັງບັກນະ ມັນໄປບໍ່ໄດ້ເລີຍ. ບໍ່ ເຊີະເດ້ ເຊີະຈົມນ້ຳຢູ່. ເຊີະຈົມນ້ຳ ເຂົາຂຶ້ນບໍ່ໄດ້ບໍ່? ລົດອາເລັກຕາຍແລ້ວ ບໍ່ຈັກລົດນັ້ນຣີໂມດນະ. ຝົນຕົກຫ້ຳ ຕັ້ງແຕ່ພູ ຝົນຕົກຫ້ຳມາແຕ່ພູ. ໂອ້ ແນ່ເນາະ ໄປຈັກວ່າມານແຕ່ນຝົນຕົກມາ ບ້ານຢ່າງນີ້ ເພິ່ນເລິກຄູ່ເຊີຊື່ໆ. ລັດໂລດໄດ໋ ມັນລັດໂລດໄດ໋ ລັດແຕ່ອອກແຕ່ເຮືອນໂລດໄດ໋. ໄດ້ຍິນເຂົາອ້າຍວ່າຢ່າມາ ຝົນຕົກຈັກໆ ອ້າຍວ່າໄປເບິ່ງເຮືອນເດີ. ຫາມັນໜັກມາ ຕົກຈັກໆ ບໍ່ເນາະ ຄືກໍໄດ້. ຮະ? ປ້າ ບໍ່ໄດ້ເຫັນໜ້າເຫັນໜວດແລ້ວແຕ່ເຫິງເລີຍທຸກຄົນເອີຍ. ຊາວບ້ານທາງນັ້ນກໍຕຶກຈະລຸງຢູ່ແຊວໆຢູ່ນະ. ເກືອບທິດໜຶ່ງນອນຍັງ ເກືອບເປັນທິດພຸ້ນແຫຼະ. ນ້ຳບໍ່ລົງນະ ເພາະວ່າລາບແຕ່ມື້ນັ້ນທຸກຄົນເລີຍມາເລີຍຈົນເກືອບເອົາຊີວິດບໍ່ລອດ. ເຮັດໃຫ້ໄດ້ແຮງປີນີ້. ຮະ? ໄດ້ແຮງ ເຮັດໃຫ້ໄດ້ຖ້ວມໄດ້ກະດໍນີ້. ຈັ່ງວ່ານີ້ແຫຼະ ໃຫ້ຖ້ວມກະດໍ ຖ້ວມໝົດບໍ່ແຖວນີ້ນະ ແຖວເຮືອນນີ້ນະ. ໂອ້ ຂຶ້ນຮອດພຸ້ນ. ອໍ ບໍ່ແມ່ນຈຸຮອດເຮືອນເຈົ້າພຸ້ນບໍ່ນ້ອງສາວ? ເຮືອນນ້ອງຫັ້ນປະມານ ຮະ? ແມັດອັນນັ້ນຮອດ ນີ້ນະ. ແມ່ນ. ໜັກເດ້ນ້ອງສາວ ໄອ້ນ້ຳນະ ມາ ອ້າຍຖືມາ ນ້ອງຖືກໍໄດ້ ອ້າຍໜັກມາແຕ່ພຸ້ນແລ້ວ. ໂອ້ ທາງນີ້ກໍພາຍເຮີຂຶ້ນມາທາງນີ້ນີ້ເນາະ. ມາທາງນີ້ ເທື່ອບັກນີ້ໃຊ້ບໍ່ໄດ້ແລ້ວຊ່ວງນີ້ເນາະ. ຖ້ານ້ຳລົງພຸ້ນແຫຼະເນາະ. ໂອ້ ບໍ່ ຢູ່ໃສເຮືອນເຈົ້ານະ ບັດຂ້ອຍຊິໄປເອີ້ນຈັກໜ່ອຍນະ. ເອີ ລາວໂທຫາກໍໄດ້. ເອີ ຫາເນາະ. ນີ້ລະບັນຍາກາດທຸກຄົນໃນບ້ານ. ສາວດາວຢູ່ໃສ? ຕຶກຈິລຸງຢູ່ໃສ? ໂອ້ ດຽວເຮົາຊິໄປຕາມຫາຈັກໜ່ອຍນີ້. ເອີ ຢູ່ໜ້ານີ້ຕິ ໜ້າດອນເລັກຂວານີ້ບໍ່? ເອີ ໄດ້ບໍ່ເນາະ? ລາວໄປແຕ່ເຫິງແລ້ວບໍ່? ໄປແຕ່ 3 ໂມງ 2 ໂມງ ແນວນະ. ໄປກັບນ້ອງ ໄດ້ປາສາມໂຕ ຫາເລັກນີ້ລະ. ແນ່ນະ ໄປຫາປາໄມ່ໄດ້ ໄປເກັບຫອຍຕໍ່. ຂອງຝາກຂອງຕ້ອນກໍມີໄດ້ໄປເລີຍເດີ ມາມື້ນີ້ກໍຄືເຫັນແລ້ວມັນຍະ. ຫອຍດິນບໍ່? ເອີ ຫອຍແດງ. ໂອ້ ເອົາເຂົ້າຕົວນີ້ກໍ ມັນຄືມີຕາຍນ້ຳຖ້ວມນະ. ຮະ ມີຕາຍນຳໂລ ໄປເບິ່ງດຸຍ. ອໍ ໄປອັນເຄີໆດຸຍ ວ່າມີຕາຍຮະ. ລຸນໆເລີຍເນາະ. ຍະນຳໆເນາະນ້ອງສາວເນາະ. ຊຸມອ້າຍແຮ່ງຍະຄັກມານະ. ແຮ່ງລຳບາກ. ເອີ ໂອ້ ສຸດຍອດ. ບ້ານນີ້ເຂົາວ່າມີເຫີຍາກຕິ. ເອົ້າ ໝູ່ບ້ານນີ້ເພິ່ນກະເອີນ້ອຍເຂົາໄປນາເຂົາໝົດເດ້. ແລ້ວບໍ່ໄດ້ບໍ່? ບໍ່ໄດ້. ແລ້ວມື້ນີ້ລະໄປຖາມເພິ່ນ. ມື້ນີ້ໄດ້ເລີກກໍຕ້ອງໄດ້ມາແຫຼະ ເພາະວ່າພາຍຸຊິເຂົ້າອີກແຫຼະ. ຄັນບໍ່ໄດ້ມາມື້ນີ້ນີ້ ໂອກາດຊິໄດ້ມາອີກບໍ່ມີເລີຍໄດ໋. ເດືອນໜ້າ ເຫັນໄດ້ແລ້ວ ເດືອນໜ້າ ຊິໄດ້ມາຈັກບໍ່? ຈັກຊິໄດ້ມາຫຼືບໍ່? ຍາກຂະໜາດມາບ້ານສອງສາວທຸກຄົນເລີຍ ຄືເຫັນໃນສະພາບ ມາຫາຊ້າງເຜືອກກໍຊົມວ່າແມ່ນປ່າເລິກອີ່ຫຼີ ເພື່ອຊິຮອດ. ຕັດຂາດເລີຍນະ. ເອາະເຊື່ອໄມ່ໄດ້ເລີຍ. ຕັດຂາດຈາກໂລກພາຍນອກກໍຕັດໂພດອັນນີ້ເຊື່ອ. ນ້ອງວ່າຢູ່ໄດ້ ຈະໄປເທື່ອກໍຍະ ຍາມນີ້ນະມາບ້ານນ້ອງ. ມັນລັດມາໄດ້ຫັ້ນນະ ມາທາງນັ້ນບໍ່ໄດ້ ນ້ຳຍັງຖ້ວມຢູ່ ນ້ຳຍັງພຽງແອວຢູ່ນະ. ຫາມລົດກໍບໍ່ລອດດອກ ສອງຄົນຫາມໄດ້ນະ. ມັນໄດ້ມາທາງລັດ ຕ້ອງສີ່ຄົນ. ອັນນີ້ມີຮູ້ຈັກທາງລັດກໍມານີ້ຮອດ. ພໍໄດ້ຄ້າງຢູ່ນຳມັນອີກ. ອາເລັກໄປໃສ? ອາເລັກນະ ເມືອບ້ານພໍ່ເພິ່ນແລ້ວ. ເມືອບ້ານແລ້ວ ແລ້ວເອົາລົດມາ ເພາະບໍ່ໄດ້ໃຊ້ງານແລ້ວບາດນີ້. ຄືວ່າຊັ້ນແຫຼະບາດນີ້ ຄືເພິ່ນມາປັບແທ້. ມື້ນັ້ນຍ່າເພິ່ນໂທມາ ແລ້ວມື້ນີ້ເພິ່ນຈະເມືອເຊັ່ນເດີນ ເດີນຈະເມືອ. ເມືອມື້ນີ້ບໍ່? ເມືອສອງມື້ແລ້ວ. ອ້າວ ເອົາລົດມາ ເພິ່ນບໍ່ເຫັນລູກຊາຍລາວທຸກຄົນເອີຍ. ມາບັງເອີນແທ້ບັດນີ້ເນາະ. ພໍດີແລ້ວແມ່ ແມ່ຫຼິ້ນກ່ອນ ແມ່ຫຼິ້ນກ່ອນຊະ. ປາ ມາເຫັນຍັດລາວໄຫ້ພໍດີເນາະນີ້ນະ. ຍັດລາວໄຫ້. ຄັນຝົນບໍ່ຕົກນີ້ຊິໄດ້ມາຊິມຢູ່ ການນາ ຢ້ານລາວຂາຍກ່ອນອີກແລ້ວນີ້ເນາະ ບ່າວດວງເນາະ. ພໍດີເມົາຢູ່ນີ້ນະ ໝົດສອງໄຫ້ນີ້ນະ. ບໍ່ ກິນໄຫ້ດຽວກໍເມົາບໍ່? ເຈົ້າເຄີຍກິນບໍ່? ເຄີຍກິນເນາະ ລາວໄຫ້. ເຄີຍກິນຢູ່ ໄຫ້ດຽວກໍໄປ. ຖືວ່າສູດບູຮານແທ້ໆເດ້ທຸກຄົນ ຫາເບິ່ງຫາຊົມໄດ້ຍາກແຫຼະ. ຊົນນະບົດເຂດນີ້ຍັງເຮັດນີ້ ແມ່ນາງດອນເຮັດລາວໄຫ້ຂຶ້ນມາກໍພໍດີສອງໄຫ້. ຮະ? ອາເລັກເຫັນແຕ່ຈະມາ ແຕ່ຈະມາວ່າ. ອໍ ເຫັນລົດນະບໍ່? ໂທຫາເຂົາໄດ້ບໍ່? ເພື່ອເຂົາມາສົ່ງນີ້ ໄປລະ. ບໍ່ແຫຼະ ໂທຫາເຂົາໄດ້ບໍ່? ໃຫ້ເຂົາເບິ່ງນະ ມັນຄືຊິດີໃຈ. ມາກໍບໍ່ເຫັນຊ້ຳ ອັນອາເລັກກໍຊື້ລົດມາໃຫ້ອາເລັກທຸກຄົນເອີຍ. ພໍດີສອງໄຫ້ເລີຍເນາະນີ້ນະເນາະ. ສອງໄຫ້. ໂອ້ ເບິ່ງຄືຫຼາຍ. ເອົາ ສອງໄຫ້ໜຶ່ງບໍ່ນີ້ ໄຫ້ເທົ່າໃດເຈົ້າຂາຍນະ? ນີ້ນະ ໄຫ້ 30. 30 ຈຳເງິນໄວ້ກ່ອນກໍໄດ້ບໍ່? ຮະ? ບັດ FC ມາບໍ່ໄດ້ ຍັງໄດ້ກິນໄດ້ ບັດ FC ມາເລີຍທຸກຄົນ. ຈຳກ່ອນ ຢ່າລາວຂາຍກ່ອນ. ບໍ່ ບໍ່ຂາຍດອກ ເຮັດເວັນນີ້ ບໍ່ ປະໄວ້ເຫິງນີ້ກໍແຊບຄືເກົ່າບໍ່? ແຊບ. ເອີ ເປັນປີກໍໄດ້ບໍ່? ບໍ່ໄດ້ໄດ້ປີໜຶ່ງ. ມາໂອກາດໜ້າທຸກຄົນຊິລອງຊິມເບິ່ງ. ມັນສົ້ມທັງໝົດໄດ້ຮອດ ປະມານ 2-3 ເດືອນເນາະ. ບາງເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງນີ້ກະກິນໄດ້ຢູ່. ອໍ ກາຍເດືອນໜຶ່ງແລ້ວບໍ່ຈະໄດ້ເນາະ. ບໍ່ໄດ້ເດ້ ມັນເປັນແມງເປັນຊ່າງ ມັນເນົ່າ. ອໍ ມັນກາຍໂຄກມາເລີຍເນາະ. ເອີ ມັນເນົ່າລູກເອີຍ. ພໍດີມັນຫວານໆເນາະ ຄັນເຫິງໄປແລ້ວມັນສົ້ມເນາະ. ເອີ. ອ້ ນີ້ແຫຼະພີ່ນ້ອງເອີຍ ວິທີການເຮັດເລົ້າໄຮ່ຂອງແມ່ນາງດອນ ນ້ອງດອນ ນ້ອງດາວນະ ນ້ອງດາວ ນ້ອງດອນ. ມາມື້ນີ້ກໍນ້ອງດອນບໍ່ຢູ່ ຢ່າມັນ ນ້ອງດາວ ນ້ອງດາວບໍ່ຢູ່ທຸກຄົນ ໂອ້ຍ ຫຼົງອີກແລ້ວ ປ່າລະມາ ນ້ອງດາວບໍ່ຢູ່ມື້ນີ້ນະ ທຸກຄົນເລີຍ. ນ້ອງຊາຍລາເພິ່ນໄປລຸ ໄປລາວ່າເຮົາໄປຕຶກປ່າວ່າ. ໂອ້ ນ້ອງມີໄປແລ້ວ ໄປມື້ເຊົ້າມີໄດ້ ພາໄປຍໍແຕ່ນ້ຳມາມີ ແລະເຄື່ອງເອົາມາຮອດແລ້ວນີ້ທຸກຄົນເດີ. ເຄື່ອງມາຮອດແລ້ວເນາະ. ນ້ອງດາວມີຢູ່ເນາະ ກໍມີນ້ຳດື່ມເນາະ ແລ້ວກໍຂະໜົມປີໂປ້ເດ້ ຄືຊິຫຼານຊາຍມັກນະ ຄືຊິອັນນັ້ນລາວບໍ່ຢູ່ຊ້ຳ. ໂທຫາລາວເບິ່ງດູ ໄດ້ບໍ່? ໄດ້ບໍ່? ໂທເບິ່ງດູ ໂທຢ່າໃຫ້ລາວເຫັນລົດລາວນີ້ນະ ເພາະລາວດີໃຈ ຫຼານຊາຍອາເລັກນະທຸກຄົນເດີ. ມາບໍ່ເຫັນອາເລັກຊ້ຳບັດນີ້ ເພາະວ່າຫຼາຍມື້ເກີນນະ ຊິເຂົ້າ 2 ທິດແລ້ວນີ້ນະ. ເງິນທີ່ FC ຝາກມາ ມາບໍ່ໄດ້ ເພາະວ່າຝົນຕົກແຮງທຸກຄົນເດີ. ນ້ຳກໍຖ້ວມ ນ້ຳຖ້ວມ ນ້ຳຖ້ວມຮອດບ້ານ ເຂົາເຈົ້າຂຶ້ນມາຮອດພີ້ຕີນ ໂອ້ ຕິດຈຸດພີ້ເນາະ ນີ້ເນາະ ຂອບມັນເນາະ. ຮັລໂຫຼ ຮັລໂຫຼ ອາເລັກໄດ້ໄປຊິເລີລະ? ອາບນ້ຳ ອາບນ້ຳຍັງບໍ່ແລ້ວ ອາບນ້ຳແລ້ວໂທມາແດ່ເດີ. ເຢີ ລາວເບິ່ງລົດລາວນີ້ນະ ຖືກໃຈຢູ່ບໍ່ນີ້ນະ? FC ຝາກລົດມາເຮີນີ້ນະ ລົດແມັກໂຄພຸ້ນ ລົດອັນມີຣີໂມດແດ່ນີ້ນະ ພັດວ່າບໍ່ຢູ່ບາດນີ້ ອາເລັກບໍ່ຢູ່ເອີຍ. ບັງເອີນນະລີ ຄັນລາວຢູ່ເຊີໂປ້ ລາວຊິດີໃຈຂະໜາດນີ້ ພັດບໍ່ຢູ່ ຄືເປັນຈັ່ງຊີ້ວ່າ ມາມື້ນີ້ພະ ອາເລັກບໍ່ຢູ່ບາດນີ້ ຜິດຫວັງເລີຍ ຜູ້ຊື້ໃຫ້ກໍຜິດຫວັງແລ້ວນີ້ນະ. ໄປເອົາໃຫ້ແດ່ວະ ໄປເອົາແດ່ ໄປເອົາແດ່ ພີ່ນາພີ່ມາເບິ່ງແນວນີ້ນະ ໃສ ເປີດກ້ອງ ເຫັນບໍ່ ຊິເລີ ເປີດກ້ອງເບິ່ງດູນີ້ນະ ເບິ່ງດູນີ້ ນີ້ ນີ້ຊິເລີ ແກ້ເຄື່ອງຢູ່ ເບິ່ງດູນີ້ ເບິ່ງລົດດູນີ້ ເປີດໃຫ້ລາວເບິ່ງນີ້ ນີ້ລົດສອງຄັນນີ້ນະ ນີ້ສອງຄັນລົດນະ ລົດມີຣີໂມດກໍມີນະ ມີຖ່ານພ້ອມນີ້ ນີ້ ນີ້ ລົດມີຣີໂມດນີ້ ນີ້ FC ຝາກມາເຮີນະ ໂອ້ຍ ນັ້ນແຫຼະ ເມີໄປຊັງຢູ່ພຸ້ນນະ ໂອ້ຍ ດີໃຈ ດີໃຈຄື ດີໃຈບໍ່? ອາເລັກຄືຊິດີໃຈໄດ້ສອງຄັນພຸ້ນນະ. ນອນຫຼັບບໍ່ມື້ແລງ? ປ້າ ແຕ່ເພິ່ນອັນເດີ ພີ່ເດີ ພີ່ເດີ ມາພີ່ເດີ ນີ້ເດີ ແລະຄວາມດີໃຈຂອງອາເລັກ ຄັນລາວບໍ່ຢູ່ນີ້ທຸກຄົນເອີຍ ຄັນລາວຢູ່ນີ້ແຮ່ງຊິກະຕິກເນາະ ນ້ອງສາວດອນເນາະ. ເປັນບັງເອີນແທ້ໆເນາະ ມາຮອດມາເຖິງເດີທຸກຄົນເດີ ແລ້ວກໍຊີ້ນ 2 ໂລນີ້ ຊີ້ນນີ້ທຸກຄົນນີ້ ນີ້ ເພາະວ່າຕັ້ງແຕ່ແລ້ວດຳນາບໍ່ໄດ້ກິນເລີຍແມ່ນບໍ່? ໄມ່ໄດ້ກິນເລີຍ ບໍ່ ໄມ່ໄດ້ກິນເລີຍ ບໍ່ໄດ້ກິນຊີ້ນເລີຍ ໂອ້ຍ ກິນແຕ່ອາບັງໜໍ່ໄມ້ພີ່ນ້ອງເອີຍ ກິນໄກ່ນັ້ນກໍຍັງກິນມື້ນັ້ນ ແມ່ນ ອ້າຍມາເລີຍ ໃຊ້ກໍແລ້ວເລີຍ ໂອ້ຍ ຄືຊິດີໃຈເນາະ ອັນແມ່ນາງດອນມື້ນີ້ ໄດ້ຊີ້ນທຸກຄົນ ໄດ້ຊີ້ນ 2 ໂລນະ ດີໃຈແລ້ວ ລູກຊື້ມາໃຫ້ນະ ຊີ້ນກໍມັນມີໄດ້ຊີ້ນຄັກບໍ່ເລີຍ ຊີ້ນຕິດໜັງ ໄປມີທັນ ເຂົາວ່າໄດ້ສັ່ງເອົາ ເຂົາວ່າສັ່ງເອົາແລ້ວໄດ້ຄັກ ລົດສອງຄັນ ບ່າວຊື້ເຮືອບັກຫຼາຍໆໜຶ່ງ ເພິ່ນວ່າບໍ່ຢູ່ເອີຍ ນີ້ ແມ່ເອົາມາ ເອົາມາ ໂອ້ ເຮີແມ່ເຖົ້າລິນທ່າເດີ ບໍ່ ເຮີແມ່ເຖົ້າໂຕລິນທ່າເດີ ເຫັນບໍ່? ໂຕມີຣີໂມດເດ້ນະ. ເນຍ ນີ້ ນີ້ ເລີຍເນາະ ຖ່ານມັນນີ້ ໂຕນີ້ລືມນີ້ ນີ້ຖ່ານມັນໂຕນີ້ນະ ໂດຍ ນອນຫຼັບຢູ່ບໍ່? ຣີໂມດນີ້ ນອນຫຼັບຢູ່ບໍ່ມື້ແລງນະ? ໂຕນັ້ນເງິນ 4000 ນັ້ນ ໂຕນີ້ເງິນ 1000 ນະ. ເອົາໄປເນາະ ເລີດນ້ຳນີ້ ຄ່ານ້ຳນີ້ ແມ່ໄປບໍ່ໄດ້ ເຮີເຂົາມາສົ່ງໂລດ ເຂົາໄປລັດເອົາ ນ້ຳລົງພຸ້ນແຫຼະ. ພໍລະເມີ ມື້ນີ້ຄ່ຳແລ້ວລູກ ມື້ໃໝ່ກ່ອນ ຕອນແຈ້ງມາເອົາເດີ ຕອນແຈ້ງ ຢູ່ມາແຮງແລ້ວເນາະ ມື້ນີ້ເຫັນເຄື່ອງບິນແລ້ວເນາະ. ປ້າ ມີເຍີະແລ້ວບັດນີ້ເນາະ ແຕ່ເກົ່າເມີຫຸ່ນເຍີະກຸ້ງແລ້ວເພິ່ນຢາກເມີຫະ. ເອີ ເຂົາກິນກຸ້ງບໍ່? ເອີ. ທຳອິດກໍວ່າຊິຊື້ກຸ້ງແລ້ວ ບັດນີ້ຕັດສິນໃຈຊື້ຊີ້ນດີກວ່າ ວ່າມັນໄດ້ຫຼາຍກວ່າ. ກຸ້ງພັດໂລໜຶ່ງ 190,000 200,000 ໂອ້ຍ ພໍດີໄດ້ໂລດຽວໝົດເລີຍເງິນນະ. ມັນຊິເງິນຊຸມເຈົ້າຊິເຫຼືອບໍ່ຫຼາຍນະ. ຖ້າກິນກຸ້ງກ່ອນຈັ່ງມາ. ມື້ອື່ນກັນນະບ່າວໂຕມາ. ມານັ່ງພີ້ດູເຈົ້ານະ ແລ້ວເວະແລ້ວບໍ່? ບໍ່ ແລ້ວເວະແລ້ວບໍ່ ຈັ່ງມານັ່ງນີ້? ແລ້ວ ເອົາ ຍັງເຂົາ ນີ້ແມ່ເອົາໄວ້ເດີ ແມ່ມີແກະເດີ. ນັ່ງຢູ່ຂ້າງນັ້ນກໍໄດ້ນະ. ຂ້າງເລີຍ. ເອີ ນັ່ງຢູ່ພີ້ນະ. ແມ່ມີເຮົາຄົນດິນເນາະ. ເຊິ່ງໃຫ້ ເພາະວ່າມັນມີແຕ່ນ້ອງດອນເດ້ ບັດນີ້ບໍ່ມີນ້ອງດາວ. ມອບໝົດເລີຍບໍ່? ເອີ ໝົດເລີຍແຫຼະໂຕນີ້. ລາວໄປຕຶກປາ. ມີພີ່ນ້ອງຝັ່ງໄທເນາະ ຝາກເງິນມາໃຫ້ ຢາກຊື້ລົດໃຫ້ອາເລັກ ແຕ່ວ່າມື້ນີ້ບັງເອີນນ້ອງອາເລັກນະບໍ່ຢູ່ທຸກຄົນ. ເຮົາກໍຊື້ສອງລຸ້ນເນາະ ລຸ້ນໃຫຍ່ນີ້ ລຸ້ນໃຫຍ່ນີ້ມັນໃຊ້ຣີໂມດບໍ່ໄດ້ທຸກຄົນ ລົດຈົກແມັກໂຄອີ່ຫຍັງນີ້ແຫຼະ. ໂຕນີ້ໃຊ້ຣີໂມດໄດ້ນີ້ ມີຣີໂມດໂຕນີ້ລະ ລຸ້ນແລ່ນແຖວນີ້ແຫຼະ. ຄວາມດີໃຈຂອງລາວນີ້ຈົນຈະມາແລ້ວທຸກຄົນເດ້ ແຕ່ວ່ານ້ຳຖ້ວມທາງລະມາບໍ່ໄດ້. ພີ່ນ້ອງເອົາເມີນະ ພີ່ນ້ອງເອົາເມີຢ້ຽມຢາມ ແລ້ວກະມີນຳຫົວເສືອເນາະ ເງິນນີ້ຈຳນວນ 4,000 ບາດທຸກຄົນເນາະ ເພິ່ນຝາກມາໃຫ້ເຂົາ ນ້ອງດາວນ້ອງດອນເນາະ. ບັດນີ້ກໍນ້ອງດາວກໍບໍ່ຢູ່ ໄປຫາກິນທຸກຄົນເດ້ ຕິດຕາມຫາ ຍັງແຕ່ແມ່ລາວ ແຕ່ແມ່ລາວທຸກຄົນເລີຍ. ລາວຄືຊິດີໃຈ ດີໃຈບໍ່? ດີໃຈວ່າຫຼານໄດ້ ແລ້ວກໍມີປີໂປ້ທຸກຄົນນີ້ ປີໂປ້ຖົງໃຫຍ່ຖົງໜຶ່ງເນາະ ໂປ້ຖົງໃຫຍ່ ແລ້ວກໍເຂົ້າໜົມ ຂະໜົມ ແລ້ວກໍຊີ້ນ ຊີ້ນ 2 ໂລທຸກຄົນ ເນື້ອງົວນະ ຊີ້ນງົວ ເພາະວ່າເຂົາເຈົ້ານີ້ຕັ້ງແຕ່ດຳນາ ຕັ້ງແຕ່ລົງດຳນາ ແລ້ວກະແລ້ວດຳນາມານີ້ຍັງບໍ່ເຄີຍກິນຊີ້ນຈັກເທື່ອທຸກຄົນເອີຍ ກໍເລີຍຊື້ຊີ້ນ ເຂົ້າຕະຫຼາດຊື້ຊີ້ນມາໃຫ້ນະ ກັບ ຊອບໄປຊື້ຢູ່ເມືອງເປັນຊົ່ວໂມງ. ນ້ຳອັນນີ້ກໍແມ່ນໝົດແລ້ວບໍ່? ນ້ຳຫົວເສືອນີ້ກະ ໝົດແລ້ວ ພໍດີໝົດ. ພໍດີໝົດເລີຍ. ພໍໄປມື້ໜ້າ ໂອ້ຍ ໝົດ ພໍດີໝົດເລີຍ. ແລ້ວກະເງິນນະມັນຍັງເຫຼືອຢູ່ທຸກຄົນ ເຮົາກໍບໍ່ໄດ້ຊື້ໝົດເນາະ ມາໄວ້ໃຫ້ເຂົາເຈົ້າ ເພາະວ່າຄັນຊິຊື້ຫຼາຍກວ່ານີ້ ຄັນຊິເອົາມາຫຼາຍເນາະ ມັນກໍຍາກ ເພາະວ່າແຕ່ເຮົາກໍລົ້ມລຸກຄຸກຄານມາ ມື້ນີ້ນະຍາກທີ່ສຸດທຸກຄົນທີ່ມາເຫັນເນາະ. ກະເງິນກະຈຳນວນທີ່ເຫຼືອນີ້ແຫຼະ ຢູ່ນີ້ແຫຼະເນາະ ຫຍັບເຂົ້າມາອີກແມ່. ສອງ ສາມ ຫ້າ ເກົ້າ 10 11 12 3 4 ລ້ານຫ້າ ລ້ານຫົກ ຍັງເຫຼືອ 1,720,000. ມາຮອດມາເຖິງແລ້ວເດີທຸກຄົນເດີ ມາຮອດມາເຖິງແລ້ວທຸກຄົນ. ຜ່ານຮ້ອນ ຜ່ານໜາວ ຜ່ານຝົນຕົກ ພາຍຸຕົກເບິດມື້ ມື້ນີ້ກໍໄດ້ ຢ້ານນ້ຳຖ້ວມ ເພາະວ່າມັນຕົກຕະຫຼອດນະ ມັນລົງໜ້ອຍໜຶ່ງກໍຖືວ່າຈົນບັກນີ້ໃຊ້ບໍ່ໄດ້ແລ້ວທຸກຄົນເອີຍ. ກໍເຮັດໃຫ້ ເອົາເງິນມາໃຫ້ເຂົາເຈົ້າເນາະ ແລ້ວກໍພ້ອມດ້ວຍເຄື່ອງວັດຖຸສິ່ງຂອງທີ່ເປົ້າໝາຍແຫຼະ ແຕ່ວ່າຊີ້ນນີ້ ລາວກໍບໍ່ໄດ້ປະສົງດອກວ່າຢາກໃຫ້ຊື້ ແຕ່ໃຈເຮົາທີ່ເຮົາມາເຫັນນະທຸກຄົນນະ ເຮົາເຫັນວ່າເຂົານີ້ຄືຊິຂາດວິຕາມິນແຮງ ຈັກຊິເຮັດຈັ່ງໃດເນາະ. ມື້ກ່ອນນີ້ກໍເງິນ 1,000 ບາດຊື້ມາໃໝ່ນະໝົດເລີຍທຸກຄົນເອີຍ ເຮົາກໍໄດ້ຕື່ມເຊີບາງເທື່ອນະເນາະ ກໍຄືເຫັນອັນນີ້ກໍໄດ້ຈັກຊິເຮັດຈັ່ງໃດ ຄິດເຫັນໃຈ ໃຫ້ລູກໃຫ້ລ່ຳໃຫ້ລວຍ. ມາຮອດມາເຖິງແລ້ວເດີ ແຕ່ວ່າພີ່ນ້ອງຝັ່ງໄທຝາກມາຈຳນວນ 4,000 ບາດນີ້ ໄດ້ແຕ່ຊ່ຳນີ້ແຫຼະທຸກຄົນນີ້ແຫຼະ ເພິ່ນກໍບໍ່ໄດ້ໃຫ້ນາມປະສົງຊື່ເນາະ ເລີກກໍຢາກໃຫ້ນັບເບິ່ງດູເງິນນະ. ໂອ້ຍ ອ້າຍນັບແລ້ວກໍແລ້ວເນາະ ເຮັດ ນຳດຽວ ນັບໄດ້ວ່ານັ້ນເປັນຫຼັກຖານອັນດີໄດ້ ມາຮອດມາເຖິງ ເປັນຫຼັກຖານ ເຮັດນຳດຽວ ຫານັບຢູ່ນີ້ກໍ ນັບດູນະ ນັບເບິ່ງໃໝ່ອີກ. ກໍຍັງເຫຼືອຫຼາຍພໍສົມຄວນຢູ່ທຸກຄົນເດີ ເຮົາກໍ ເພາະວ່າຊິຊື້ຫຼາຍກ່ອນມັນກໍຖືວ່າບໍ່ໄດ້ ເຮັດໄດ້ ແມ່ນແຫຼະ ໜັກ ຍາກເນາະ. ຈຸບແລ້ວ ຈຸບແລ້ວ ຄັນຍາມແລງນະໃຄແນ່ ມັນໜັກ. ເລີກກະມາຮອດມາເຖິງເດີທຸກຄົນເດີ. ຂອບອົກຂອບໃຈອ້າຍເພິ່ນຫຼາຍໆເດີ ທີ່ມາອັນ ເອົາອັນ ແນວວ່າໃຫ້ເປັນດີໃຈແຮງທຸກຄົນ ຄັ້ງແລກໃນຊີວິດ. ໃຫ້ຢູ່ດີມີແຮງ ລູກກະເຮັດອ້າຍເຮັດນ້ອງຕໍ່ໄປ ເຮັດລູກເຮັດເຕົ້າ. ຂອບອົກຂອບໃຈຈຸອ້າຍເພິ່ນຫຼາຍໆເດີ ລູກເອີຍ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ. ເຮີຈຸນ້ອງຊ່ຳນີ້ກໍເຮີໄດ້ຮ້ອຍເທົ່າພັນເທົ່າກັບຄືນເດີ. ຂອບອົກຂອບໃຈຫຼາຍໆ. ຄືຊິດີໃຈແຮງເນາະ ທັງ ດີໃຈເວົ້າເປັນເລີຍທຸກຄົນ. ທັງອີ່ແມ່ທັງນ້ອງສາວທຸກຄົນເລີຍ ຕື່ນຕັນໃຈແຮງນະ. ໂຄດດີໃຈເລີຍ. ນ້ອງດາວມີຢູ່ເນາະ. ມີຢູ່ ໄປຕຶກ ຕຶກປາ. ເອີ ນ້ອງດາວໄປ ຕຶກປາ ລາວໄປແຕ່ເຊົ້າພຸ້ນບໍ່? ເຮົາກໍໄປນີ້ ເຮົາກໍໄປນີ້ ໄປຫວ່າງເລີນີ້ ໄປຕອນ 2 ໂມງ. ເອີ ຕອນ 2 ໂມງ. ໂອ້ ບໍ່ໄດ້ຫາກໍໄປແລ້ວ ອັນນີ້ກໍ 4 ໂມງປາຍແລ້ວ. ມາແລ້ວ. ມາແລ້ວບໍ່? ລາວເລີຍມາ. ໄດ້ບໍ່ເນາະ? ອໍ ລາວມາແລ້ວບໍ່ ອາດາວນະ? ເອີ ຍາກມັນໂຄ້ງແຫຼະ. ໂຄ້ງຫັກບໍ່? ໂຄ້ງຫັກ ນ້ອງໄປມື້ເຊົ້າໄດ້ຄານໄປ. ໂອ້ ໂອ້ ໂຄ້ໄມ້ໄຜ່ບ້ານໄດ້ຫັກເລີຍ. ຫັກເລີຍເນາະ. ຫັກແລ້ວ. ໂອ້ ເຮັດແນວໃດ ໃຜຊິມາເຮັດບາດນີ້? ນ້ຳລົງພຸ້ນແຫຼະ. ນ້ຳລົງພຸ້ນ. ນ້ຳແຫ້ງແລ້ວກໍພໍຫັ້ນແຫຼະເຮັດ. ນ້ຳແຫ້ງນະ. ອີ່ພໍ່ໄປໃສນີ້? ໂລມດຽວເຮັດເນາະ. ລາວເອົາໜ້າ ຄ່ຳບໍ່ ບ່ອນລາວຊິມານີ້ ຊິໄດ້ເຫັນຢູ່ບໍ່? ມີ FC ຖາມຫາເລີຍທຸກຄົນເລີຍ ຢາກເຫັນພໍ່ເຫັນແມ່ລາວວ່າຊັ້ນ. ໂອ້ ພຸ້ນນະ ພໍ່ແປງແລ້ວ. ກໍລາວກໍດີໃຈແຮງ. ລາວກໍດີໃຈໄດ້ນຳເດ້ທຸກຄົນ. ເພາະວ່ານ້ຳລາວຍັງຕຸກດຽວມື້ນີ້ນະ ໄປກິນນ້ຳໝົດເລີຍ. ໂອ້ຍ ນ້ຳເຮົາໝົດແລ້ວວ່າ. ເພາະວ່າຈຸ ເອີ ຈຸນ້ອງໄປຊື້ກາທາງຍາກ. ຄືບໍ່ບອກຊະວ່າໃຫ້ຊື້ມານະ ອັນນີ້ບັງເອີນຊື້ມາຊື່ໆ. ເຮົາຍັງເກງໃຈຢູ່ ອ້າຍລົດທາງຍາກມາ ບອກແລ້ວ ຢ້ານຍາກ. ບາງຄົນກໍຖາມຫາຈະໄດ້ເບີໄດ້ເຟສໄດ້ລາຍ ອັນນີ້ກໍແລ້ວແຕ່ລາວທຸກຄົນເນາະ ເຮົາກໍບໍ່ສາມາດໃຫ້ຕາມໃຈລາວໄດ້ ແມ່ນຢູ່ວ່າລາວໂສດເນາະທຸກຄົນເນາະ ລາວກໍພໍຊີວິດທີ່ລຳບາກມາກ່ອນເລີຍນະ. ກໍຄືເວົ້າແຫຼະ ຖ້າວ່າຢາກຮ່ວມສ້າງຮ່ວມສາກໍຕ້ອງໄດ້ຄົບກັນໄປກ່ອນເນາະ. ແມ່ນໆ ຍາມນີ້ໄດ້ສັນຍານບໍ່ຄ່ອຍດີ. ມາຮອດມາເຖິງແລ້ວນະທຸກຄົນນະ ເຈົ້າຈະເຮັດກິນແນວເລີກກັນສຸດແລ້ວເດີ ຊີ້ນນີ້ກໍເຮັດໂລດ ແລ້ວແຕ່ໃຈຊຸມເຈົ້າ ມາຮອດມາເຖິງແລ້ວ ເພາະວ່າກະວ່າຊິຊື້ກຸ້ງມາແຫ້ງຊິໜ້ອຍ ກຸ້ງນີ້ໂລໜຶ່ງ 190,000 200,000 ໂລນະ ແພງໄດ໋ຢູ່ນີ້ນະ. ແຮງແພງແລ້ວ ຝົນຕົກແນວນີ້ແຮງແພງນະ. ອາເລັກກໍເພິ່ນເຍາະກຸ້ງຫັ້ນແຫຼະ ເພິ່ນຈັ່ງເມືອພຸ້ນນະ ເຮີແມ່ໄປຊື້ ຕັດສິນໃຈຢາກຊື້ນັ້ນແຫຼະ. ໂອ້ ບໍ່ລອດດອກ ຕະຫຼອດ ໄມ່ໄດ້ມື້ ເອົາໂອກາດໜ້ານະທຸກຄົນເນາະ ຄືເວົ້າແຫຼະ ຍາມຝົນແບບນີ້ລາວກໍຫຍຸ້ງຍາກ ເນື່ອງຈາກວ່າ ແລ້ວກໍຢູ່ເມືອແລ້ວບັດນີ້. ເຮືອນນ້ອງນີ້ກະ ເຮືອນເຂົາແມ່ນີ້ກະບໍ່ມີຕູ້ຊັກຜ້າທຸກຄົນເດ້. ບໍ່ແມ່ນ. ການຊັກເຄື່ອງຊັກຜ້າຊັກແພກໍຍາກເນາະ. ດຽວນີ້ໄດ້ນ້ຳມາໄປຂໍນະກະເຈົ້າ ນ້ຳປະປາໄດ້ຕາຍແລ້ວບໍ່ ມີຈັກ ໄດ້ຕາຍ ນີ້ນະ. ແມ່ນ. ໂອ້ ໝົດບ້ານເລີຍເນາະ ມີແຕ່ໃສເນາະ. ໝົດບ້ານ. ໂອ້ ລຳບາກຄັກບາດນີ້ ພໍດີລົງໄປອາບນ້ຳເຊນີ້ ມືດໆ ລົງໄປອາບນ້ຳເຊ ແນມໄປບໍ່ເຫັນແລ້ວ. ໃສ່ຊຸດວັນເກີດໂຕນປຸ້ມເນາະ. ສະບາຍເນາະ ໂຕນ. ເອີ ສະບາຍເດ້. ກະຊິມີຊະນີ້ນະທຸກຄົນນະ ມາຮອດມາເຖິງເລີຍເນາະ. ເສຍດາຍທີ່ວ່າອາເລັກບໍ່ຢູ່ທຸກຄົນ ໃນລົດກໍວ່າຢາກລອງຢູ່ ແຕ່ລະຫາວ່າແລ້ວໃຫ້ລາວລອງເອງກໍຊິໄດ້ຕິ ບໍ່ໄດ້ລອງເດ້ ທະຫານເຂົາໝັ້ນໃຈໄດ້ວ່າເຂົາແຖມຖ່ານເດ້. ແກະເດີພໍດີ ເຮີແກະເລີຍເນາະ. ບໍ່ແກະເລີຍ ຈັບເລີຍ. ເອີ ຈະລອງກໍລອງບໍ່ໄດ້ນີ້ນະ. ແກະຮູ້ຈັກບໍ່ລອງເນາະ. ໂອ້ ຈະເພິ່ນຈັບໄດ້ແມ່ເອີຍ. ນີ້ແຫຼະທຸກຄົນເດ້ ລົດນີ້ຖືວ່າລາຄາແພງທີ່ສຸດຂອງໃນຮ້ານເຂົາເຈົ້າ ຄັນໃຫຍ່ທີ່ສຸດນີ້. ໃຫຍ່ສຸດແມ່ນບໍ່ນີ້ນະ? ແມ່ນ. ເທົ່າໃດລົດອັນນີ້ນະ? 150,000. ແມ່ນຫັ້ນແຫຼະ. ໂຕນັ້ນກໍ 150,000 ຄືກັນ. ໂຕນັ້ນມັນເປັນຣີໂມດ. 300,000 ແຫຼະເລັກເອີຍ. ໂອ້ ຄືຊິດີໃຈແຮງເນາະ. ແມ່ນແຫຼະ. ໂອ້ ນີ້ແຫຼະພີ່ນ້ອງ ມາຮອດມາເຖິງຫັ້ນນະ ຝົນກໍຕົກຕະຫຼອດອັນນີ້ນະ. ດິນຢູ່ຍ່ອຍໆ ພໍແຕ່ນັ້ນໜ້ອຍດຽວໜຶ່ງ ແລະກໍມື້ກ່ອນນະກໍເກືອບເອົາຊີວິດມາຖິ້ມພີ່ນ້ອງເອີຍ ມາອັນທາງມານະ ເພາະວ່າເຮັດເທີອັນຢ້ານເຊີຫາດນັ້ນ ສ່ຽງຂະໜາດ ຖ້າເຊີຫາດນີ້ຮອດຄອງທັບ ຈັກຮອດໃສແຫຼະ. ແມ່ນ. ຊິຂຶ້ນໄດ້ ລະວັງອັນ ບໍ່ ຂີ່ບັກໜຶ່ງມັນ ໜຶ່ງມາເຮົາຕ້ອງມີຕີນລົດເນາະ ເຜື່ອໄວ້ ອ້າຍວ່າ ຕີນລົດຮ້າງ ຕີນລົດເກົ່າກໍບໍ່ມີ ນີ້ກໍຍັງຍາກທຸກຄົນເອີຍ ກະພຸ້ຍ ຊະແລ້ວກະຕຸກນ້ຳນີ້ກຽມໄວ້ ສອງມາຕ້ອງມີໄມ້ພາຍນຳ ກຽມໄວ້. ບໍ່ມີໄມ້ພາຍ. ແມ່ນຢູ່ວ່າບໍ່ມີເສື້ອຊູຊີບ ບໍ່ມີໄມ້ພາຍຈັ່ງດີນະ ຊິເຮັດໄວ້ໃດ ຖ້າວ່າເຊີນັ້ນຫາດມານີ້ ໂອ້ຍ ແລ້ວບາດນີ້ ບໍ່ມີປັນຍາຊິກັກເຂົ້າມາໄດ້ ຊ່ຳເກີບເຮົາກັກນີ້ມັນບໍ່ເຂົ້າມາໄດ້. ຄັນນ້ຳລົງນີ້ໄດ້ປ່ຽນບໍ່ເຊີນີ້? ປ່ຽນດຽວ ປ່ຽນລະເຊີນ້ຳລົງ ປ່ຽນເສັ້ນໃໝ່ແລ້ວເນາະ ມັນ ເຂົາຢ້ານເຊີນະບໍ່ ເຂົາຍັງບໍ່ກ້ານັ້ນນະ. ເຊີເກົ່າແຕ່ປີກາຍນີ້ ເຊີຊື່ນນະ. ຢ້ານເຊີ ແບບນ້ຳຫຼາຍນີ້ເຂົາເຈົ້າມີກ້າດຶງ. FC ທຸກຄົນເນາະ ເຂົາກໍທຶນຮອນບໍ່ມີນະ ຖ້າຜູ້ໃດຢາກຊັບພອດ ຢາກຊ່ອຍເຫຼືອເນາະ ຊື້ເຊີນີ້ໜ້າຈະຮອດເທົ່າໃດລາຄາເຊີນະ? ຈັກແຫຼະ. ຮະ? ເຂົາເວົ້າວ່າລະດັບລ້ານ. ເຊີເສັ້ນນີ້ນັ້ນ ລ້ານປາຍພຸ້ນບໍ່? ລ້ານປາຍພຸ້ນບໍ່? ໂອ້ ເນາະ ລະດັບ 3,000 ບາດເນາະ. ແມ່ນ. ທີ່ປະມານນັ້ນທຸກຄົນ ຖ້າໃຜຢາກຊັບພອດເຂົາ ນ້ອງດອນນ້ອງດາວທາງເຂົ້າບ້ານເນາະ ລະດູນີ້ຕ້ອງຝາກເງິນມາຊື້ເສີ້ທຸກຄົນເອີຍ ຊື້ເສີ້ຂາວເຍີນະທຸກຄົນເອີຍ ປະມານ 200 ແມັດເນາະ ເສີ້ເນາະ. ແມ່ນ. ຊິປະມານນັ້ນ 3,000 ບາດ 3 ຫຼື 4,000 ພຸ້ນແຫຼະເຮີ້ຍ ເຜີໄວ້ມັນບໍ່ພໍກໍຍະ ຕາຍແລ້ວ ເຮົາກໍຊິເອົາມາໄດ້ໃສ່ຕື່ມ ແປງລົດ ເຮົາກໍລົດຊໍຕີບີແຕກເດ້ ໂສ້ກໍໄດ້ຖ່າຍນີ້ ສະຕໍສະເຕີຫຍັງຫຼາຍຫຼາຍຢ່າງ ທຸກຄົນ ເຮົາກໍລຳບາກຫຼາຍ ຊ່ວງລະດູຝົນ ລົດກໍເພໄວ ບັດນີ້ຫຍຸ້ງຍາກ. ປະຢູ່ໃສລົດດຽວນີ້? ປະຢູ່ພານັ້ນແຫຼະ ບໍ່ໄດ້ມານຳທາງໄດ້ ລັດທັງເຮືອໜ້າບໍ່ໄດ້ ເພາະວ່າມາບໍ່ໄດ້ ນ້ຳຍັງຖ້ວມຢູ່ ມາທາງຈົນນ້ຳຍັງມີລົງໝົດ ນີ້ແຫຼະທຸກຄົນເອີຍເນາະ ໂອ້.